ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສອງຝັ່ງໄທລາວເດີພີ່ນ້ອງເອີຍ. ມື້ນີ້ບ່າວກ້ອງກຳລັງຕຽມຂອງຊິໄປຂາຍຢູ່ງານອັນບຸນແຂ່ງເຮືອພີ່ນ້ອງ ຢູ່ໝູ່ບ້ານໃກ້ໆນີ້ ເລີຍວ່າຢາກລອງໄປຂາຍຂອງເບິ່ງເນາະ ວ່າຊິໄດ້ບໍ່ເນາະ ກໍເລີຍວ່າຢາກໄປລອງເບິ່ງພີ່ນ້ອງເອີຍ ພໍໄດ້ຄ່າລົດຄ່າເຮືອເມືອບ້ານເນາະ ບ່າວກ້ອງກໍໄດ້. ມື້ນີ້ກໍຊິມີຈາມນີ້ພີ່ນ້ອງ ມີຈາມ ມີຂອງກິນ ຂອງແຫ້ງ ໄປຂາຍ ຍ່າງພວກປາໝຶກປາຫຍັງນີ້ແຫຼະພີ່ນ້ອງເອີຍ. ແລ້ວກໍມີນ້ຳມີໃນນີ້ແຫຼະພີ່ນ້ອງ ໄປເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້ກໍບໍ່ເປັນຫຍັງດອກ ແຕ່ວ່າໄດ້ລອງ ໄດ້ເຮັດ ໄດ້ຫາເບິ່ງເນາະ ເພາະວ່າມັນຖືກເທດສະການບຸນຊ່ວງເຮືອເລີຍ ກໍໄດ້ລອງໂອກາດວ່າຊິເອົາຈຸດນີ້ໄປລອງຂາຍເບິ່ງວ່າຊິມີຄົນຊື້ຄົນຂາຍບໍ່ເນາະ. ດຽວຊິໄປເບິ່ງເນາະພີ່ນ້ອງເນາະ ເພາະວ່າເຮົາກໍບໍ່ເຄີຍໄປຂາຍດອກ ກໍຊິໄປລອງເບິ່ງຊື່ໆເນາະ ກັບເມຍ ແລ້ວກໍມີສ່ຽວອີກເນາະພີ່ນ້ອງເນາະ ໄປນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຄືວ່າກຳລັງເດີນທາງ ກຳລັງຕຽມສິ່ງຕຽມຂອງແລ້ວພີ່ນ້ອງ ໄດ້ໂຕະ ໄດ້ຕັ່ງ ໄດ້ຫຼາຍໆຢ່າງພີ່ນ້ອງ ນ້ຳໃນເນາະ ໄປຂາຍ ເພາະວ່າມັນຮ້ອນ ອາກາດມັນຮ້ອນ ກໍຊິໄປແຊ່ນ້ຳເຢັນໆຂາຍໃຫ້ເຂົາເຈົ້າ ແລ້ວກໍເຄື່ອງດື່ມເນາະ ປະມານນີ້ພີ່ນ້ອງເອີຍ. ຫາລາຍໄດ້ພີ່ນ້ອງເອີຍ ຫາໄປ ພໍມີແນວເຮັດແນວຫາ ບ່າວກ້ອງກໍໄດ້ ເອົາສູ່ຢ່າງຄືກັນ ຄັນວ່າມັນມີແນວຫາ ຢ້ານແຕ່ມັນບໍ່ມີແນວຫານະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕ້ອງໄປພໍ້ກັນພຸ້ນແຫຼະເນາະ ຢູ່ບ້ານແກ້ງແປ ຊື່ບ້ານເນາະ ຂຶ້ນກັບເມືອງມະຫາໄຊ ແຂວງຄຳມ່ວນນີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະເນາະ. ເອົາ ໂອເຄພີ່ນ້ອງ ໄປນຳກັນເດີ. ມາແຕ່ເຊົ້າພີ່ນ້ອງເອີຍ ຕຽມສິ່ງຕຽມຂອງແລ້ວເນາະ ກະຈັດຂອງຍ່າງຂອງຂຶ້ນຮ້ານພີ່ນ້ອງເອີຍ ພໍໄດ້ຂາຍຢູ່ ແຕ່ວ່າຄົນກໍບໍ່ຫຼາຍປານໃດ ກະຊິມີພວກນີ້ແຫຼະພີ່ນ້ອງເອີຍ ມາຣີວິວແມ່ຄ້າແດ່ນີ້ ລູກຊີ້ນ ແລ້ວກໍພວກເຄື່ອງດື່ມນີ້ພີ່ນ້ອງ ນ້ຳໃນເນາະ ພວກລູກຊີ້ນ ໄຂ່ລູກ ແລ້ວກໍພວກຂະໜົມ ຂະໜົມ ພວກຜູ້ເຖົ້າຜູ້ແກ່ເຂົາເຈົ້າມັກອັນນີ້ນະພີ່ນ້ອງ ກຳລັງຍ່າງ. ເອີຍ ໄໝ້ເດີ ໄໝ້ເດີ ໄໝ້ແລ້ວນະ ໄໝ້ແລ້ວບໍ? ພີ່ນ້ອງເອີຍ ບຸນແຂ່ງເຮືອມື້ນີ້ເນາະ ນີ້ ວ່າຄົນກະຂາຍຂອງທັງສອງຝັ່ງ ທັງສອງຝັ່ງກະຊິມີຝັ່ງທາງນັ້ນແດ່ພີ່ນ້ອງ ຝັ່ງທາງນັ້ນເປັນອັນຫຼັກເນາະ ເພາະວ່າບຸນເປັນບຸນບ້ານຝັ່ງທາງນັ້ນ ເພາະວ່າບຸນທາງນີ້ຄືເຂົາເຈົ້າມາເຮັດເປີດຮ້ານຕາມທາງລົງຊື່ໆ ພີ່ນ້ອງເອີຍ ທາງຜ່ານຊື່ໆເນາະ. ທາງນັ້ນກະຊິມີຮ້ານຂາຍອັນພວກເສື້ອຜ້າເນາະ ຂາຍເສື້ອຜ້າເສື້ອຫຍັງ ນີ້ແຫຼະພີ່ນ້ອງເອີຍ ບ່າວກ້ອງມາກໍພໍໄດ້ຂາຍຢູ່ດອກ ພໍໄດ້ເງິນຄ່າລົດຄ່າເຮືອເມືອບ້ານ. ໄວລຸ້ນກຳລັງມາ ໂອ້ຍ ເພາະວ່າມື້ແລງ ຕອນມື້ແລງພີ່ນ້ອງຈະມີໝໍລຳເນາະ ເຂົາຈະເປີດໝໍລຳ ເປີດລຳວົງເນາະ ຄົນກຳລັງມາຫຼິ້ນເນາະ ຄົນກຳລັງພາກັນມາ ໄວລຸ້ນ ໄວລຸ້ນຫຼາຍໆໝູ່ບ້ານກຳລັງມາລວມກັນຢູ່ນີ້ແຫຼະພີ່ນ້ອງເອີຍ ຜູ້ແສກຜູ້ສາວ ຜູ້ບ່າວຜູ້ແພ້ວ ເປັນບຸນແຂ່ງເຮືອເນາະ ເປັນບຸນແຂ່ງເຮືອປະຈຳປີເນາະ. ບ່າວກ້ອງກໍບໍ່ເຄີຍມາດອກ ແຕ່ວ່າມື້ນີ້ເນາະ ໄດ້ໂອກາດກໍເລີຍລອງມາຂາຍເບິ່ງວ່າບ້ານເພິ່ນເມືອງເພິ່ນ ເພາະວ່າບ້ານບ່າວກ້ອງກໍຂາຍຄືກັນ ແຕ່ວ່າຫາກຄົນຫາກຊິຄຶກຄື້ນກວ່ານີ້ ຫຼາຍກວ່ານີ້ ເພາະວ່າອັນນີ້ມັນຢູ່ນອກຕົວເມືອງເດ້ພີ່ນ້ອງ ນອກຕົວເມືອງຫຼາຍເນາະ. ອັນນີ້ກໍເປັນແມ່ນ້ຳເຊ ເຊບັ້ງໄຟເນາະ ເດ ເຮືອກຳລັງຕັ້ງຂຶ້ນພີ່ນ້ອງເອີຍ ເຮືອກຳລັງຕັ້ງຂຶ້ນ ຄົນກໍນັ່ງເບິ່ງແຖວນີ້ແຫຼະນີ້ ເບິ່ງງອຍແຖວຕົ້ນໄມ້ນີ້ ເດັກນ້ອຍໄວລຸ້ນກໍມາ ນີ້ແຫຼະ ເຫັນບໍ່ພີ່ນ້ອງ? ໂອ້ ໄວລຸ້ນ ມາແຕ່ໃສລະນີ້? ມາແຕ່ປາໜາມ ໂອ້ ມາໄກເລີຍພີ່ນ້ອງເອີຍ. ໂອ້ ເອົາ ຄ່ອຍຂີ່ລະ ຄ່ອຍຂີ່ ທາງນີ້ພີ່ນ້ອງ ອັນນີ້ກໍເປັນທາງລົງເນາະ ທາງລົງ ເຫັນບໍ່ ທາງລົງ ກໍຈະເປັນເຮືອບັກເນາະ ເຮືອບັກ ເຫັນບໍ່ພີ່ນ້ອງ ທາງພຸ້ນ ເຮືອບັກ ເຂົາເຈົ້າກຳລັງມາ ອັນເດນະ ກຳລັງພາກັນຂີ່ມາເນາະ ເປັນບຸນແຂ່ງເຮືອພີ່ນ້ອງ. ດຽວບ່າວກ້ອງຊິພາເລາະເບິ່ງຝັ່ງທາງພຸ້ນອີກ ວ່າຊິມີຂອງຂາຍໜ້ອຍຫຼາຍສ່ຳໃດເນາະ. ຖືວ່າເປັນງານໃຫຍ່ຢູ່ດອກພີ່ນ້ອງ ເຂດໃກ້ໆບ່າວກ້ອງເນາະ ເຂດໃກ້ໆບ້ານບ່າວກ້ອງ ເພາະວ່າດົນໆເທື່ອຊິໄດ້ມີງານແບບນີ້ ແລະເຮົາກະໄດ້ໂອກາດເນາະ ມາຂາຍສິ່ງຂາຍຂອງພີ່ນ້ອງເອີຍ ກັບຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດພີ່ນ້ອງມື້ນີ້ນະ ກໍມາຂາຍເບິ່ງ ໃຄກໍບໍ່ໄດ້ເຮັດອີ່ຫຍັງພີ່ນ້ອງເອີຍ ໃຄ ກວ່າໃຊ້ເວລາຖິ້ມໄປຊື່ໆເນາະ. ໄວລຸ້ນໜຸ່ມສາວກໍມາຫາຂາຍສິ່ງຂາຍຂອງ ຊ່ວຍພໍ່ຊ່ວຍແມ່ໄດ້ພີ່ນ້ອງເອີຍ. ເອົາ ນີ້ແຫຼະ ບ່າວກ້ອງກໍໄດ້ ຮ້ານກໍນ້ອຍໆນີ້ແຫຼະ ແດດເດ້ ແດດແຮງ ກໍຕ້ອງສູ້ເພິ່ນວ່າ. ຄົນຫຼາຍແລ້ວພີ່ນ້ອງເອີຍ ຕອນສຸດທ້າຍພີ່ນ້ອງເອີຍ ຊ່ວງຄ່ຳໆເນາະ ເພາະວ່າຄົນກຳລັງຊິຫຼັ່ງກັບບ້ານເນາະ. ເຮົາກໍພໍໄດ້ຂາຍພີ່ນ້ອງເອີຍ ຂາຍຈາມຂາຍປີ້ງ ເຂົາເຈົ້າພາກັນກິນເຫຼົ້າກິນເບຍເນາະ ຕອນຊິເມືອ ພໍໄດ້ຂາຍພີ່ນ້ອງເອີຍ. ມີຄົນກໍ ໂອ້ ຫຼາຍຄົນເດ້ ມານັ່ງເບິ່ງແຂ່ງເຮືອພີ່ນ້ອງເອີຍເນາະ. ເຂົາເຈົ້າກໍນັ່ງຫຼິ້ນນັ່ງກິນ ຫຼາຍຄົນເດ້ພີ່ນ້ອງເອີຍ. ມາທາງພີ້ກໍໄດ້ ຜູ້ແສກຜູ້ສາວ ຜູ້ບ່າວຜູ້ແພ້ວ ເດີແມ່ເຖົ້າເດີ ຫຼາຍຄົນເດ້. ເປັນບຸນແຂ່ງເຮືອພີ່ນ້ອງ ແຂ່ງເຮືອປະຈຳປີຂອງບ້ານແກ້ງແປ ເມືອງມະຫາໄຊ ແຂວງຄຳມ່ວນ. ນີ້ແຫຼະພີ່ນ້ອງ ແມ່ນ້ຳເຊເນາະ ແມ່ນ້ຳເຊບັ້ງໄຟ ຖືວ່າເຂົາເຈົ້າຊິງແຊ້ມບໍ່ວ່າຫັ້ນເນາະພີ່ນ້ອງເນາະ. ບ່າວກ້ອງບໍ່ໄດ້ເບິ່ງ ຄາຂາຍຂອງເນາະ ຖືວ່າຖ້າຄົນຝັ່ງນຳມາເນາະ ຈັ່ງຊິໄດ້ເປັນໂອກາດຂອງເຮົາ ທີ່ຈະໄດ້ຂາຍຂອງເນາະພີ່ນ້ອງເນາະ. ໂອ້ ເພາະວ່າບ້ານທາງນັ້ນເປັນບ້ານງານພີ່ນ້ອງ ບ້ານງານ ວ່າຄົນກຳລັງຂີ່ບັກຂີ່ຫຍັງນີ້ແຫຼະມາພີ່ນ້ອງເອີຍ. ເຂົາເອີ້ນບັກເຮືອໃຫຍ່ນີ້ເນາະ ເອີ້ນເຮືອໃຫຍ່. ຝັ່ງນີ້ກໍຊິມີການຂາຍຂອງເນາະ ຂາຍສິ່ງຂາຍຂອງນີ້ແຫຼະ ຂ້າງຖະໜົນຫົນທາງ. ອັນນີ້ທາງຂຶ້ນພີ່ນ້ອງເອີຍ ຄົນຫຼາຍຢູ່ພີ່ນ້ອງເອີຍ ເພາະວ່າເປັນບຸນປະຈຳປີ ທີ່ເຂດນີ້ກະໃຫຍ່ພີ່ນ້ອງເອີຍ ໃຫຍ່ ໃຫຍ່ເປັນອັນດັບໜຶ່ງຂອງໝູ່ບ້ານແຖວນີ້ເນາະພີ່ນ້ອງເນາະ. ນີ້ແຫຼະເນາະ ມີຜູ້ແສກຜູ້ສາວ ເພາະວ່າບ່າວກ້ອງກໍຂາຍຂອງຂ້າງນີ້ເນາະພີ່ນ້ອງເນາະ ຂາຍຂອງຂ້າງນີ້ ພໍໄດ້ຢູ່ພີ່ນ້ອງ ໄດ້ຂາຍຢູ່ມື້ນີ້ເນາະ. ຜູ້ແສກຜູ້ສາວ ໂອ້ ຜູ້ບ່າວມາບຸນແຂ່ງເຮືອ ພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງເອີຍ ກຳລັງມາຊື້ຊ່ອຍພີ່ນ້ອງເອີຍ ຊື້ໜ້ອຍຊື້ຫຼາຍປົນກັນໄປເນາະພີ່ນ້ອງເນາະ ພໍໄດ້ເກັບໄດ້ກຳໄປ ເທື່ອເລັກເທື່ອລະໜ້ອຍ ບ່າວກ້ອງກໍໄດ້ເນາະ. ເພາະວ່າຮ້ານຂາຍຂອງກໍຫຼາຍພີ່ນ້ອງເອີຍ ແຕ່ວ່າຂາຍຄົນລະຢ່າງກັນເນາະ. ບ່າວກ້ອງກໍຂາຍເປັນຈາມເນາະ ເດ້ ກຳລັງເຂົ້າມາຊື້ເນາະພີ່ນ້ອງເນາະ. ນີ້ແຫຼະເນາະ ຜູ້ແສກຜູ້ສາວ ຜູ້ບ່າວຜູ້ແພ້ວກໍໄດ້. ເອົາ ດຽວໄປຂາຍຂອງຊ່ອຍເມຍກ່ອນພີ່ນ້ອງເອີຍ. ຂອງແລງພີ່ນ້ອງເອີຍ ນີ້ ເມົາແລ້ວ ໄດ້ທີ່ແລ້ວ ໄດ້ທີ່ແລ້ວ. ເອົາ ພີ່ນ້ອງເອີຍ ຕອນຊ່ວງແລງເນາະ ກໍພໍໄດ້ຂາຍພີ່ນ້ອງເອີຍ ເກືອບເບິດເລີຍມື້ນີ້ ຂອງເອົາມາເນາະ. ຂອງເອົາມາເກືອບເບິດເລີຍພີ່ນ້ອງເອີຍ. ລູກຊີ້ນໄຂ່ລູກເນາະ ນີ້ແຫຼະເນາະ ເພິ່ນກໍມາອຸດໜູນເດີພີ່ນ້ອງເອີຍ. ໂອ້ ແລ້ວບໍ່ເຖົ້າ ໄດ້ທີ່ແລ້ວຫວາ ໄດ້ທີ່ແລ້ວຫວາ. ເອົາ ພີ່ນ້ອງເອີຍ ຄົນກໍຊິເລີ່ມກັບແລ້ວເນາະ ເລີ່ມກັບແລ້ວ ຄົນກໍໄດ້. ເລີ່ມກັບແລ້ວ ແມ່ເຖົ້າກໍໄດ້ທີ່ແລ້ວ ວ່າເດັກນ້ອຍ ຜູ້ໃຫຍ່ກໍພາກັນຫຼັ່ງມາແລ້ວພີ່ນ້ອງ ຂ້າມມາຝັ່ງພີ້ແຫຼະ ເພາະວ່າຝັ່ງນີ້ກໍເປັນຝັ່ງທີ່ເຮົາຊິເມືອເນາະ ຄືວ່າລົດເຮືອກໍມາຫຼາຍໆເນາະ ແລະບາງຄົນກຳລັງໄດ້ທີ່ເນາະ ບ່າວກ້ອງກໍໄດ້ຂາຍພີ່ນ້ອງເອີຍ. ຄົນຮູ້ຈັກຫຼາຍເນາະ ເພິ່ນກໍມາຊ່ອຍອຸດໜູນ ມາຊ່ອຍອຸດໜູນຄົນບ້ານດຽວກັນເນາະ ທັງພໍ່ເຖົ້າແມ່ເຖົ້າໃນໝູ່ບ້ານແຫຼະພີ່ນ້ອງເອີຍ. ນີ້ແຫຼະເນາະ ພຸ້ນແຫຼະ ເຂົາເຈົ້າກໍນັ່ງກິນນັ່ງຊິວໆ ທາງພຸ້ນພີ່ນ້ອງເອີຍ ໄວລຸ້ນໜຸ່ມສາວກໍມາຫຼິ້ນມາຫຍັງ ເພາະວ່າຕອນແລງຊິມີຄົບງັນພີ່ນ້ອງເອີຍ ມີວົງດົນຕີຝັ່ງທາງນັ້ນເນາະ. ບ່າວກ້ອງກໍຊິໄດ້ພາກັນເກັບສິ່ງເກັບຂອງແຫຼະ ຄ່ຳຈັກໜ່ອຍເນາະ. ໂອ້ຍ ຜູ້ສາວອາຍກ້ອງກໍເປັນເດ້ເນາະ. ຄືວ່າແລ້ວແຫຼະພີ່ນ້ອງເອີຍ ການແຂ່ງຂັນເຮືອເນາະ ເຮືອກໍເປັນເຮືອນ້ອຍພີ່ນ້ອງເອີຍ ເຮືອນ້ອຍ ບໍ່ແມ່ນເຮືອໃຫຍ່ເນາະ ເປັນເຮືອນ້ອຍ. ແຕ່ວ່າຝົນຟ້າອາກາດກໍຄືຊິມານີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ເຮົາກໍພໍໄດ້ຂາຍຢູ່ພີ່ນ້ອງເອີຍ ດີກວ່າບໍ່ມີແນວເຮັດແນວຫາ. ນີ້ເພິ່ນກໍມານັ່ງກິນຊິວໆໃນຮ້ານເຮົາພີ່ນ້ອງເອີຍ. ເຮົາມາຂາຍກໍໄດ້ເສຍຄ່າທີ່ຄ່າທາງເດ້ພີ່ນ້ອງເອີຍ. ເຮົາກໍມາເສຍຄ່າທີ່ຄ່າທາງນີ້ແຫຼະເນາະ. ເອົ້າ ຍັງບໍ່ຈົບຢູ່ເດ້ພີ່ນ້ອງເອີຍ ຍັງອີກຄູ່ໜຶ່ງ ມາເບິ່ງໄປ ໄປ ບ່າວກ້ອງພາໄປເບິ່ງເດີ. ເອົາ ພີ່ນ້ອງເອີຍ ກຳລັງມາ ພຸ້ນ ຢູ່ຝັ່ງທາງພຸ້ນ ກຳລັງມາຕາມແມ່ນ້ຳພີ່ນ້ອງເອີຍ. ໜ້າຊິເປັນຊິງຖ້ວຍລອບສຸດທ້າຍແລ້ວແຫຼະເນາະ ຄ່ຳແລ້ວ. ຈັກຢູ່ໃສ ແນມບໍ່ທັນເຫັນ. ໂອ້ຍ ເຫັນມາແລ້ວ ມາແລ້ວ. ເອົາ ພີ່ນ້ອງເອີຍ ມາແລ້ວ ມາແລ້ວ. ເອົາ ມາເບິ່ງບັນຍາກາດນຳກັນມື້ນີ້ກໍໄດ້. ເປັນເຮືອນ້ອຍພີ່ນ້ອງ ເປັນເຮືອນ້ອຍ ມາພຸ້ນ. ນີ້ໆໆ ພີ່ນ້ອງເອີຍ ໂອ້ ຄົນເຊຍກັນຫຼາຍຂະໜາດເລີຍ. ເບິ່ງພຸ້ນ ຄົນຢູ່ຝັ່ງພຸ້ນເຕັມເລີຍ. ເອົາ ໂອ້ ພີ່ນ້ອງເບິ່ງພຸ້ນ ພຸ້ນ ພຸ້ນ ເບິດແຮງແລ້ວ ເບິດແຮງແລ້ວ ເບິດແຮງແລ້ວພີ່ນ້ອງເອີຍ. ເອົ້າ ໃຜຊິໄດ້ກິນ ເອົ້າ ເອົ້າ ເຈີດໄປພຸ້ນແຫຼະ. ໂອ້ຍ ພຸ້ນ ສີແດງໄດ້ກິນແລ້ວພີ່ນ້ອງເອີຍ. ອ້າວ ນີ້ແຫຼະເນາະ ໜ້າຊິຊິງຖ້ວຍລອບສຸດທ້າຍແລ້ວນີ້ພີ່ນ້ອງເອີຍ. ຄົນທາງນັ້ນຫຼາຍໆ ພຸ້ນ. ໄປ ເດັກນ້ອຍກໍຊິເລີ່ມພາກັນເມືອແລ້ວພີ່ນ້ອງ ຕອນນີ້ເນາະ. ຫຼາຍໆຄົນກໍຊິເລີ່ມພາກັນເມືອແລ້ວ ເພາະວ່າຄ່ຳແລ້ວ ເຂົາເຈົ້າມາທອດຕົ້ນເນາະ ກໍເປັນບຸນແຂ່ງເຮືອເລີຍເນາະ. ມາທອດຕົ້ນກໍເປັນບຸນແຂ່ງເຮືອເລີຍເນາະ. ນີ້ແຫຼະເນາະ ກ້ອງຫ້ວຍໄລ່ອີກແລ້ວທາງນີ້. ນີ້ແຫຼະພີ່ນ້ອງເອີຍ ເພິ່ນມາກິນມາດື່ມໃນຮ້ານກໍພໍດີ ໄດ້ຂາຍຈາມຂາຍຫຍັງເລີຍເນາະ. ເອົາ ນີ້ໝູ່ບ້ານນີ້ແຫຼະພີ່ນ້ອງເອີຍ ໝູ່ບ້ານເຂົາເຈົ້າເປັນໝູ່ບ້ານແກ້ງແປ ເພິ່ນວ່າ ໝູ່ບ້ານແກ້ງແປ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ກໍມາ ອັນນີ້ຫົວໜ້າວົງດົນຕີເດ້ພີ່ນ້ອງນີ້ ຫົວໜ້າວົງດົນຕີ ເພິ່ນມາຫຼິ້ນບຸນມື້ນີ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ນີ້ແຫຼະບັນຍາກາດ ບັນຍາກາດ. ເຮັດຫຍັງລຸງ? ໂອ້ ເອົາ ພີ່ນ້ອງເອີຍ.